ອ້າຍຈຽບ. ຊວນ FC ນຳແດ່. ມາເດີ ກິນເຂົ້າ FC ຝັ່ງໄທ ຝັ່ງລາວ ຕ່າງປະເທດ ມາກິນເຂົ້ານຳກັນ. ຫຼາຍຢູ່ບໍ່? ຫຼາຍ. ຄັນບໍ່ຫຼາຍບໍ່ກິນເດ້. ຂຶ້ນ ຂຶ້ນ ຂຶ້ນ. ຄືນໃຫ້ເຮົານີ້ເດີ ຈັກໜ້ອຍລາຍລະອຽດເນາະ. ໂດຍ ໂດຍ. ທີ່ເພິ່ນສົ່ງຄືນໃຫ້ເຮົາກໍ 600,000 ເພິ່ນວ່າເນາະ. 600,000 ແຕ່ວ່າເພິ່ນກໍເອົາຄ່າມາສົ່ງອີກ ເພາະວ່າມັນນ້ອຍຫັ້ນນະ ມັນບໍ່ຫຼາຍ. ແມ່ນ ໆ. ແຕ່ເພິ່ນເອົາ 200,000. ອັນນີ້ຖືກກວ່າເນາະ. ແມ່ນ ເພາະວ່າເຮົາເຮັດຜິດນະ ບໍ່ແມ່ນວ່າເຮົາຊື້ແລ້ວມາສົ່ງໂຕນີ້ເຮົາປ່ຽນນະນະ. ແບບວ່າເຮົາສັ່ງເພິ່ນ ເຮົາໄປບໍ່ທັນນະ ເຮົາຂໍເພິ່ນສ່ຳໃດນ້ອງຊິເອົາ ເພິ່ນກໍວ່າ 200,000 ເຮົາກໍ ໂອເຄ ກໍຈັດໃຫ້ 200,000. 200,000 ກໍບ່າວເຈັບກັບບ່າວຕູນຫານກັນ ຄົນລະແສນ ຄົນລະແສນ ຫານກັນຄົນລະແສນ. ຢູ່ບໍ່ຢູ່ກໍເສຍເງິນເນາະ. ຂອງທຳມະດາ. ເສຍເງິນຜິດພາດ. ຄົນເຮົາມັນຕ້ອງມີການຜິດພາດຫັ້ນແຫຼະ. ແມ່ນໆ ຄັນບໍ່ມີຄຳວ່າຜິດພາດ ບໍ່ມີຄຳວ່າເປັນບົດຮຽນ. ມັນບໍ່ມີບົດຮຽນ. ແຕ່ວ່າຄັນຊິວ່າ FC ກໍເຂົາເວົ້າ ເຂົາກໍບໍ່ໄດ້ວ່າຫຍັງ. ບໍ່ໄດ້ວ່າຫຍັງ ເພິ່ນກໍແບບວ່າ ແຕ່ວ່າເພິ່ນແຕ່ວ່າຄ້າຍໆ ຄືເພິ່ນແນະນຳຫັ້ນນະ ເພິ່ນວ່າ ແມ່ນ ຄັນປະຕູບານດຽວນີ້ບໍ່ງາມ ບໍ່ງາມເດ້ ປະຕູຄີກບໍ່ງາມ ບໍ່ງາມ ເພິ່ນວ່າ ກໍແມ່ນແລ້ວເນາະ ປະຕູດຽວມັນບໍ່ງາມຫັ້ນນະ ກໍເລີຍ ພໍດີເຮົາກໍໄປເຊັກນຳແມ່. ແມ່ນ. ແມ່ຜູ້ຝາກເງິນໃຫ້ ແລະ ແມ່ໃໝ່ ພໍ່ເອັນດີ ເຮົາກໍເຊັກວ່າ ແມ່ກໍວ່າກໍຖືກແລ້ວ ອັນນັ້ນ ແມ່ກໍສັ່ງແບບນັ້ນ ແຕ່ວ່າເຮົາສັ່ງຕ່າງນະ ເຮົາກໍເລີຍ ເອົ້າ ປ່ຽນຊະ ຕອນນີ້ຍັງທັນຢູ່. ຕອນນີ້ຍັງທັນ ເພາະວ່າຍັງບໍ່ທັນໄດ້ເຮັດຫຍັງຫັ້ນນະ ໄມ້ອີ່ຫຍັງກໍບໍ່ທັນໄດ້ຕັດໄດ້ຫຍັງ ກໍຍັງບໍ່ທັນໄດ້ມີການເສຍຫາຍຫຍັງ. ໂດຍ ໂດຍ. ແຕ່ວ່າບ່ອນທີ່ມັນເສຍຫາຍຫັ້ນ ກໍທາງບ່າວເຈັບກັບບ່າວຕູນຮັບຜິດຊອບໄປ ຮັບຜິດຊອບເລີຍ ຄົນລະເຄິ່ງ. ແມ່ນ ເພາະວ່າສອງຄົນແຫຼະ ຕອນຮັບທຳອິດກໍສອງຄົນ ເຮັດທຳອິດເດ້ ທີມງານອື່ນກໍເຂົາມອບໃຫ້ເຮົາແລ້ວເດ້. ແມ່ນ ເພາະວ່າເຮົາຮັບຜິດຊອບດ້ານນີ້ ແມ່ນ ຮັບຜິດຊອບດ້ານໄມ້ວົງກົບ ແລ້ວກະໄມ້ບານ. ແມ່ນໆ. ເຮົາກໍຮັບຜິດຊອບຂອງເຮົາ. ແມ່ນ ຕົວຢ່າງທີມງານນີ້ບໍ່ກ່ຽວ ຕົວຢ່າງວ່າ ທີມງານບໍ່ກ່ຽວ ຫຼືວ່າ FC ນີ້ຢາກເວົ້າ ຢາກວ່າຫຍັງວ່າສອງຄົນໄດ້ ແຕ່ວ່າບໍ່ໃຫ້ກ່ຽວທາງ ຄື FC ເດ້ ຖ້າແບບວ່າຜູ້ໃດແບບວ່າສົມມຸດວ່າຢາກເວົ້າຫັ້ນນະ ກໍບໍ່ຕ້ອງໄປເວົ້າຊ່ອງທີມງານ. ແມ່ນ. ສົມມຸດຊ່ອງອ້າຍນົງບໍ່ ຊ່ອງບ່າວໂກ້ບໍ່ ບໍ່ຕ້ອງເວົ້າ ມາເວົ້າຊ່ອງບ່າວເຈັບບ່າວຕູນເລີຍ ເພາະວ່າເຮົາເປັນຄົນຜິດພາດຫັ້ນນະ. ເອົາ ກາບສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາອັບເດດບ້ານນ້ອງເດີມຄືເກົ່າພີ່ນ້ອງເນາະ. ແຕ່ວ່າມື້ນີ້ກໍບ່າວເຈັບກໍໄດ້ຊື້ປາໂລໜຶ່ງເນາະ ໄປຝາກໃຫ້ນ້ອງເດີມເນາະ ເພື່ອວ່າເຮັດຂອງກິນໃຫ້ຊ່າງເພິ່ນເນາະ. ແຕ່ວ່າເຮົາໄປຊົມກັນເລີຍວ່າເຮືອນນ້ອງເດີມຮອດໃສຮອດໃສເນາະ. ໄປເນາະ ເປີດມາກໍເຫັນບ້ານນ້ອງເດີມ. ໂອເຄ ຄັກໆໆ ເນາະ ໂອເຄ ນ້ອງຊິມເນາະ ສະບາຍດີນ້ອງຊິມ. ໂດຍ ສະບາຍດີ. ໂດຍ ເຮັດຫຍັງຢູ່? ນ້ຳຕົ້ມປາ. ຕົ້ມປາ ໄດ້ປາມາແຕ່ໃສ? ປາເຈັບໄອ້ຕູນຊື້. ຫຶ? ປາໃຜ? ປາເຈັບໄອ້ຕູນຊື້. ເອົ້າ ເວົ້າໄປແລ້ວບັດນີ້ ອ້າຍ ປາບ່າວເຈັບເອງພີ່ນ້ອງເນາະ ເພາະວ່າໄອ້ຕູນຊ່າງເພິ່ນຢາກກິນອາຫານແຊບໆ ປົກກະຕິກໍຢູ່ນຳນ້ອງເດີມ ບາງທີກໍໝີ່ ບາງທີກໍແຈ່ວພີ່ນ້ອງເນາະ ບ່າວເຈັບກໍເລີຍຊື້ປາມາໃຫ້ເນາະ. ສະບາຍດີນ້ອງເດີມ. ສະບາຍດີອ້າຍເຈັບ. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີເດີ. ໂດຍ ເຊົ້າ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ສູ່ຄົນເດີ. ເວົ້າຍາວເນາະດຽວນີ້ເນາະ ເຮັດຫຍັງນີ້? ປີ້ງປາ. ປີ້ງປາ ປາໃຜ? ປາອ້າຍເຈັບ ອ້າຍຕູນ. ລວມເລີຍເນາະ ໂອເຄ ໄດ້ ບໍ່ເປັນຫຍັງ. ກິນແລ້ວບໍ່? ບໍ່ເຈັບບອກນະ ເຈັບກະເພາະຫັ້ນນະ. ຍັງ. ເອົາ ຄືບໍ່ກິນ? ເຊົາເຈັບແລ້ວ. ອໍ ເຊົາເຈັບກໍກິນ ຢ່າໃຫ້ມັນເຊົາສະໜິດເລີຍ. ກິນຢາພື້ນເມືອງກ່ອນ. ແມ່ເພິ່ນແນະນຳຫັ້ນນະ ແນະນຳໃຫ້ກິນ ເພາະວ່າແມ່ລາວກໍເປັນຊ່ວງນັ້ນ ລາວເປັນ ແຕ່ວ່າຕອນນີ້ລາວເຊົາແລ້ວ ລາວຈະໃຫ້ກິນຫັ້ນນະ. ເລື່ອງຢາຫຍັງລາວກໍມີ ແຕ່ວ່າລາວກໍກຳລັງຮູ້ວ່າມັນດີນະ ແມ່ກໍເລີຍກິນ. ນີ້ໆໆ ຕົວນີ້ນີ້ເດ້ ສ່ຳນັ້ນ ກິນເດີ. ໂດຍ. ເປັນຫ່ວງ ເປັນຫ່ວງນ້ອງ ເປັນຫ່ວງນຸ່ງ. ເຮືອນຊານກໍບໍ່ທັນແລ້ວພີ່ນ້ອງເນາະ ເພາະວ່າບ່າວເຈັບສັ່ງໄມ້ວົງກົບ ກໍບໍ່ງາມປານໃດເນາະ ກໍເລີຍປ່ຽນຊະ ໃຫ້ຖືກໃຈ FC ແລ້ວກໍຜູ້ໃຫຍ່ໃຈດີຫັ້ນນະ ເພາະວ່າເຮົາສັ່ງມື້ນັ້ນນີ້ ສີ່ວົງພຸ້ນ ສີ່ວົງ. ເຮົາຄິດວ່າເບື້ອງນີ້ໜຶ່ງ ເບື້ອງນີ້ເຮົາໃສ່ໜຶ່ງ ເບື້ອງນີ້ໃສ່ໜຶ່ງ ເບື້ອງນັ້ນໃສ່ໜຶ່ງ ເບື້ອງນັ້ນໃສ່ໜຶ່ງ ເພາະວ່ານີ້ຫ້ອງນ້ອງເດີມ ຫັ້ນຫ້ອງນ້ອງເດັ່ນ ຄິດວ່າ ແຕ່ວ່າຫຼາຍໆຄົນເພິ່ນຂໍມາວ່າເຮົາໃສ່ວົງດຽວເລີຍ ແຕ່ວ່າສອງບານ ທີມງານເຮົາກໍເລີຍປ່ຽນໃຫ້ພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງ. ສຸກແລ້ວບໍ່? ໃສ່ ເປີດເບິ່ງ. ໂອ້ ໂອ້ ໃສ່ຫຍັງແດ່ຢູ່ໃນ? ມະຂາມ ໃບມະຂາມ. ໂດຍ. ມີຫຍັງອີກ? ແລ້ວກະຜັກຫອມຈີນ ຜັກຫອມຈີນ. ໂດຍ. ມີຫຍັງອີກ? ເກືອແປ້ງນົວ ເກືອແປ້ງນົວ ໝາກເຜັດ ໝາກເຜັດ. ໂດຍ. ມີຫຍັງອີກ? ນ້ຳມັນເດ້ ນ້ຳ. ໂອເຄ ແຊບຢູ່ບໍ່? ໂອ້ ເອົ້າ ບໍ່ຊີມ ຊີມ ຕ້ອງຊີມ ນັ່ງຊີມນີ້ກໍໄດ້. ເຮົາຈຶ່ງຮູ້ວ່າມັນແຊບຫຼືບໍ່ແຊບ ເຮົາຕ້ອງຊີມ. ມາຊ່ວຍນ້ອງຊີມ ມາຊ່ວຍນ້ອງເດີມຕະຫຼອດພີ່ນ້ອງ. ແຊບ ແຊບ. ໂດຍ. ແຊບສຳລັບເຈົ້າ ສຳລັບທຸກຄົນ. ນະ ໂອເຄ ໃກ້ແລ້ວພີ່ນ້ອງເນາະ. ຈັກໜ້ອຍບ່າວເຈັບຊິຂຶ້ນອັບເດດຢູ່ເທິງພີ່ນ້ອງເນາະ ແຕ່ວ່າຕອນນີ້ກໍມາເບິ່ງແມ່ຄົວພີ່ນ້ອງ ເຮັດຂອງກິນໃຫ້ຊ່າງ ແລ້ວກະໃຫ້ນ້ອງເດີມນ້ອງເດັ່ນຫັ້ນແຫຼະກິນນຳກັນຢູ່ນີ້ແຫຼະ. ບາງທີບ່າວເຈັບກໍຊິກິນນຳ ເພາະວ່າບໍ່ໄດ້ກິນເຂົ້າເຊົ້າພີ່ນ້ອງ. ຕອນນີ້ກະ 12 ໂມງ 33 1 ໂມງແລ້ວພີ່ນ້ອງ. ໄປ ໄປ ເຮັດຕາມສະບາຍ ຕາມອັດທະຍາໄສເລີຍ ວ່າເຮົາເຄີຍເຮັດແບບໃດ ເຮັດແບບນັ້ນ. ເຈ້າ ດີ ຊີມຫວານເດ້. ພໍດີບໍ່? ໃຜປຸງ? ນ້ອງປຸງບໍ່? ໂດຍ. ນ້ອງເດີມເຮັດຫຍັງຊັ້ນ? ດັງຟືນ ດັງຟືນ ດັງໄຟ ດັງໄຟ. ໂອເຄ ແນວໃດກໍໄດ້ ຊ່ອຍກັນ ຊ່ອຍກັນ ໄດ້ນະ. ເບິດເລີຍບໍ່? ປານີ້ເຮັດເບິດເລີຍບໍ່? ເບິດ. ໂລໜຶ່ງເນາະ ບ່າວເຈັບຊື້ໃຫ້ໂລໜຶ່ງ. ຢາກຊື້ຫຼາຍຢູ່ ແຕ່ວ່າບໍ່ມີເງິນ. ໂອເຄພີ່ນ້ອງ ແຕ່ວ່າບ່າວເຈັບຊິຂຶ້ນອັບເດດຢູ່ເທິງກ່ອນເນາະ. ໂອເຄ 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 ນີ້ປະຕູຂອງຫ້ອງນອນນ້ອງເດີມ ນີ້ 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 ນ້ອງເດັ່ນກະເບື້ອງນັ້ນພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວຕູນເພິ່ນກຳລັງອັບເດດຢູ່ ກໍເລີຍບໍ່ໄດ້ຂຶ້ນໄປ ກໍໜ້າຈະຂຶ້ນໄປພີ່ນ້ອງເນາະ. ມາອີກແລ້ວນ້ອງເດີມ. ກິນເຂົ້າ ກິນເຂົ້າຢູ່ໃສ? ກິນເຂົ້າກ່ອນ ຢູ່ເທິງ ຢູ່ເທິງນີ້. ກິນເຂົ້າເດີ. ເອົ້າ ກິນເຂົ້າເດີ ຍັງກິນເຂົ້າເດີ ກໍຢູ່ເທິງພຸ້ນແຫຼະ. ເຮຍເດ້ນ້ອງເດີມ. ເຮັດນາເບິດປີ ໃຜໄໝ້ແລ້ວເຂົ້າ. ນີ້ ນີ້ ນີ້ແຫຼະ ນີ້ແຫຼະ. ເອົາ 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 ໂອເຄ. ໂດຍ ໂດຍ ໄປ ໄປ ຂຶ້ນນຳກັນກໍໄດ້ ໄປ ໄປ. ໂດຍ ໂດຍ ໂດຍ. ຂຶ້ນກິນເຂົ້າ ອ້າຍເຈັບ. ຊວນ FC ນຳແດ່. ມາເດີ ກິນເຂົ້າ FC ຝັ່ງໄທ ຝັ່ງລາວ ຕ່າງປະເທດ ມາກິນເຂົ້ານຳກັນ. ຫຼາຍຢູ່ບໍ່? ຫຼາຍ. ຄັນບໍ່ຫຼາຍບໍ່ກິນເດ້. ຂຶ້ນ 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 ຂຶ້ນ. ຊິປິດຢູ່ນະ. ໂອເຄ ຕໍ່ເລີຍ. ລຳບາກເນາະ ຕອນຂຶ້ນນີ້ກໍໄດ້. ບໍ່ທັນສຳເລັດ ນ້ອງເດີມຂຶ້ນໄປກິນເຂົ້າຢູ່ເທິງກ່ອນພີ່ນ້ອງເນາະ. ນີ້ ໂດຍ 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 ຈັກໜ້ອຍ ຈັກໜ້ອຍ ຂຶ້ນໄປ ຈັກໜ້ອຍຕາມໄປ ຂຶ້ນຕາມ. ຢູ່ເທິງບ້ານແລ້ວພີ່ນ້ອງເນາະ. ທາງນັ້ນກະກິນເຂົ້າທ່ຽງພີ່ນ້ອງເນາະ ແຕ່ວ່າທີມງານຂອງເຮົາໄດ້ຊື້ເບິດແລ້ວ. ນ້ອງເດີມເພິ່ນຢາກໄດ້ແບບນີ້ ນີ້ຄື FC ເຫັນເນາະ ຕອນເວົ້າກັນນີ້ ເງິນຜູ້ໃຫຍ່ ແຕ່ວ່າຂຶ້ນກັບນ້ອງເດີມພີ່ນ້ອງເນາະ. ນ້ອງເດີມນີ້ມັກແບບນີ້ ນີ້ແບບນີ້ ເຮົາກໍເລີຍຈຳເປັນຕ້ອງຊື້ນະ. ເພິ່ນວ່າຢາກໄດ້ແບບນີ້ ເພິ່ນວ່າແມ່ນຢູ່ ອາດຈະບໍ່ແນ່ນ ນ້ອງເພິ່ນວ່າກໍຊິຄ່ອຍໃສ່ຫັ້ນແຫຼະ ຄ່ອຍເປີດຄ່ອຍອັດ ປະມານນີ້. ມີສອງ ພີ່ນ້ອງ ນີ້ກໍລັອກພີ່ນ້ອງ ລັອກໃຫຍ່ເດ້ນີ້ ໂຈນບໍ່ສາມາດເຂົ້າໄດ້ພີ່ນ້ອງ. ນີ້ ບານພັບທຳມະດາ ຂອງແທ້ເລີຍພີ່ນ້ອງ ໃຫຍ່ໜັກໆ ນີ້ ມີສາມ ປະມານນີ້ ນີ້ ມີຫຼາຍຢູ່ໃນລັອກ ປ່ອງເອຍ ມີຫຍັງກໍມີ. ໂອເຄ ປະມານນີ້ ມີແຕ່ວ່າຊິໄປເບິ່ງນ້ອງເດີມກິນເຂົ້າພີ່ນ້ອງເນາະ ກັບຊ່າງເພິ່ນ. ເອົ້າ ນ້ອງເດີມຄືບໍ່ກິນ ນ້ອງເດີມ? ກິນແລ້ວວ່າໄປເອົານ້ຳ ເອົານ້ຳໄປອີກ ໄປຢູ່. ເອົ້າ ສະບາຍດີ ໂດຍ ສະບາຍດີ ກິນເຂົ້າ. ເອີ ບໍ່ນົບກໍໄດ້ ມັນລຳບາກ. ສະບາຍດີ ສະບາຍດີ ນ້ອງເດັ່ນ ສະບາຍດີ ບ່າວຕູນ ສະບາຍດີເດີ. ເດີ ເດີ ກິນເຂົ້ານຳກັນເດີ. ແຊບຢູ່ບໍ່? ຮູ້ສຶກວ່າຊື້ຫຼາຍຢູ່ນະ ປານີ້ຄືວ່າເຫຼືອໜ້ອຍດຽວໃຫ້ຊ່າງ. ຍັງຢູ່ມາ ໄດ້ແລ້ວ ອີ່ຕົນຊ່າງນະ. ແຕ່ລະມື້ນີ້ກິນແຈ່ວ ບາງມື້ກິນແຈ່ວ ບາງມື້ກິນກັບສົ້ມ ພີ່ນ້ອງເນາະ. ບາງມື້ກິນແຕ່ເຂົ້າເລີຍ ຊ່າງມັນວ່າ. ໂອເຄ ໄດ້ ເລີ່ມກິນແລ້ວ ແລ້ວຂໍກິນແລ້ວບັດນີ້. ບໍ່ຂໍ ກິນໂລດ. ນີ້ ສີມືນ້ອງຊິມກັບນ້ອງເດີມ ຈັກແຊບຈັກບໍ່ບໍ່ຮູ້ ຫາກນ້ອງເພິ່ນວ່າແຊບ. ແຊບບໍ່? ແຊບ. ໂອ້ ເຈົ້າ ກິນ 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 ກິນ. ໂອເຄ ໂອ້ ອັນນີ້ແຫຼະເນາະ ປະຕູ. ອັນນີ້ຫ້ອງໃຜນີ້ ນ້ອງເດີມ? ຫ້ອງນ້ອງເດີມ. ຫ້ອງນ້ອງເດີມ. ຫ້ອງນ້ອງເດັ່ນຢູ່ໃສ? ຢູ່ພຸ້ນ ຢູ່ພຸ້ນ. ນີ້ ຢູ່ນີ້ພີ່ນ້ອງ. ເລືອກ ມັນຊິຢູ່ໃກ້ເຮືອນຄົວເດ້ ເພິ່ນເປັນ ແມ່ນໆໆ ນີ້ ແມ່ນ ເຮືອນຄົວ. ໂອເຄ ມາປ່ຽນ ມື້ນີ້ກໍມາປ່ຽນວົງກົບອ້າຍ. ກໍເອົາມາແລ້ວບໍ່? ເອົາມາແລ້ວ. ໂດຍ ໂອເຄ ໂອເຄ ກິນ ກິນ. ເອົາບໍ່ຊີ້ນໝູມື້ອື່ນ? ເອີ ເອົາແລ້ວເວີຍ. ເອົາບໍ່? ແຕ່ວ່າບໍ່ຈິດບໍ່ມີເງິນເດ້. ບໍ່ມີເງິນບໍ່? ມີເງິນກໍຈັກຊິວ່າແລ້ວ ນະ. ນ້ອງເດີມຢາກບໍ່ຊີ້ນໝູ? ຢາກ. ຢາກບໍ່? ໂດຍ. ອົດເອົາກ່ອນ. ໂອເຄ ນ້ອງເດັ່ນບໍ່ປາກບໍ່ຕີງເລີຍ ນ້ອງເດັ່ນນະ ສະໄຕແບບງຽບໆ. ເສັ້ນ ເສັ້ນ ອ້າຍນີ້ກໍບໍ່ປາກເນາະ. ເອົາບໍ່ ນ້ຳຂາວ? ຄັກຢູ່ນະ. ຄັນເອົາກໍຊິຈັດໃຫ້. ເອົາຈັກປອກໜຶ່ງເນາະ. ປອກໜຶ່ງ. ຄັນເອົາຫຼາຍກໍເຮັດເຮືອນບໍ່ໄດ້. ຈັກໜ້ອຍກ່ອນ ແລ້ວຕອນແລງກ່ອນ. ແມ່ນໆ. ຕອນແລງພຸ້ນແຫຼະ ຕອນແລງ ຕອນແລງເຮັດວຽກແລ້ວນະ. ເຮັດວຽກບໍ່ຢາກເອົາປານໃດ. ເຮົາກໍນັ່ງໂຊກັນ ແລ້ວກໍນັ່ງຫຼິ້ນແຫຼະ ບໍ່ໄດ້ກິນຫຍັງ ກິນປອກໜຶ່ງພໍລະ. ແຕ່ວ່າເຮັດກ່ອນເດ້ ຈັ່ງກິນ ບໍ່ແມ່ນກິນແລ້ວເຮັດ. ໂອເຄ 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 ພີ່ນ້ອງເອີຍ ມາແລ້ວ. ຊ່າງເພິ່ນມາປ່ຽນ ຊ່າງມາປ່ຽນ ເພາະວ່າເຮົາສັ່ງບໍ່ຖືກວ່າຊັ້ນຊະ. ຮູ້ສຶກວ່າ ໂດຍ ມັນຢາກໃຫຍ່ແດ່ ແຕ່ກໍງາມເດ້ເນາະ. ໂດຍ ງາມຢູ່ ງາມຢູ່ ງາມ. ໂອເຄ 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 ໂດຍ ໂອເຄ ມາຮອດແລ້ວ. ທາງນີ້ກໍໄດ້ເນາະ ລົມກັນນີ້ກໍໄດ້ ລົມຖືກເທົ່າໃດແດ່. ໂດຍ ໂອເຄ ມີແຕ່ວ່າໂຕນີ້ນີ້ ເຮົາຊິປ່ຽນໃຫ້ນ້ອງເອົາເມືອໂຕນີ້. ເອົາເມືອໂຕນ້ອຍແດ່. ແມ່ນບໍ່ ຫຼືວ່າຖືກກັນ? ບໍ່ຖືກໂຕນີ້ ເພາະວ່າໂຕນັ້ນໃຫຍ່ກ່ອນໜ້ອຍໜຶ່ງ. ໂຕນີ້ນີ້ ແຕ່ວ່າໂຕນີ້ກໍໃຫ້ນ້ອງເອົາເມືອ ເອົາເມືອຄືນ 40 40 ອັນນີ້ 40 1 ແມັດ 40 ຄູນ 1 ແມັດ ໂຕນີ້ ສ້າງມາໃໝ່ຫັ້ນນະ. ແຕ່ວ່າໂຕນັ້ນນີ້ 50 ຄູນແມັດ 20. ໂອເຄ. ກະງາມຄືກັນ ໄດ້ຄືກັນ ໄດ້ຄືກັນ. ເອົາລົງເລີຍຊັ້ນ. ໂອເຄ ໂອເຄ ປ່ຽນຄືນນະ ດິ. ໂອ້ຍ. ອ້າຍຮັບເດ້. ໄອ້ຊ້າງ ໄອ້ແດງເອີຍ ກິນແລ້ວບໍ່ເຂົ້າ? ຄັນຍັງລະຊິປະວາງນີ້ເດີ ກ້ອງນີ້. ປະຫັ້ນເນາະ. ໂດຍ ໂດຍ ໂດຍ. ປະຫັ້ນລະ. ແຕ່ວ່າກົບຢູ່ເທິງເນາະ. ຂຶ້ນໄປເອົາເລີຍເທິງ ດຽວຊິຮັບເອົາທາງນີ້. ໄດ້ບໍ່ແມ່ນກໍ ໃຈເຢັນເດີ. ໂອເຄ ຮຽບຮ້ອຍເນາະ. ຮຽບຮ້ອຍບໍ່ນ້ອງ? ເຊັກເບິ່ງກ່ອນ ເຄື່ອງເນາະ. ໂອເຄບໍ່? ອາກເນາະ. ໂອເຄພີ່ນ້ອງ ຖືວ່າສຳເລັດເນາະ ກໍເປັນ ຊິວ່າກໍຜິດພາດຊະຂອງທີມງານ ສັ່ງບໍ່ຖືກ ເຮົາກໍເລີຍເອົາໃໝ່ ປຶກສາກັນແລ້ວມັນບໍ່ງາມຫັ້ນນະ ກໍເລີຍປ່ຽນເອົາໃໝ່ເນາະ. ແຕ່ວ່າເງິນເຮົາກໍມັນເຫຼືອ ເຮົາກໍເລີຍ ໂດຍ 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 ເອົາ ໃຈຫຼາຍໆ ມັນເຫຼືອເນາະ. ແຕ່ວ່າກະຊິໃຫ້ຄ່າເພິ່ນມາສົ່ງ 200,000 ປະມານນີ້ເລີຍພີ່ນ້ອງ. ປົກກະຕິຂາດພີ່ນ້ອງ ກະນ້ອງເພິ່ນກໍມາສົ່ງ. ໂອເຄ ໂອເຄ ເອົາ ຢຸດຄລິບກ່ອນ. ເຫັນບໍ່? ໂອເຄພີ່ນ້ອງເນາະ. ນ້ອງເພິ່ນກໍມາສົ່ງໄມ້ເມື່ອກີ້ເນາະ. ແມ່ນ ໄມ້ວົງກົບ ຄືກະຖືກເພິ່ນສົ່ງຄືນໃຫ້ເຮົານີ້ເດ້ ຈັກໜ້ອຍລາຍລະອຽດເນາະ. ໂດຍ ໂດຍ. ຖືກເພິ່ນສົ່ງຄືນໃຫ້ເຮົາກໍ 600,000 ເພິ່ນວ່າເນາະ. 600,000 ແຕ່ວ່າເພິ່ນກໍເອົາຄ່າມາສົ່ງອີກ ເພາະວ່າມັນນ້ອຍຫັ້ນນະ ມັນບໍ່ຫຼາຍ. ແມ່ນໆ. ແຕ່ເພິ່ນເອົາ 200,000. ອັນນີ້ຖືກກວ່າເນາະ. ແມ່ນ ເພາະວ່າເຮົາເຮັດຜິດນະ ບໍ່ແມ່ນວ່າເຮົາຊື້ແລ້ວມາສົ່ງໂຕນີ້ເຮົາປ່ຽນນະນະ. ແມ່ນ ແບບວ່າເຮົາສັ່ງເພິ່ນ ເຮົາໄປບໍ່ທັນນະ ເຮົາຂໍເພິ່ນສ່ຳໃດນ້ອງຊິເອົາ ເພິ່ນກໍວ່າ 200,000 ເຮົາກໍ ແມ່ນໆ ໂອເຄ ກໍຈັດໃຫ້ 200,000. 200,000 ກໍບ່າວເຈັບກັບບ່າວຕູນຫານກັນ ຄົນລະແສນ ຄົນລະແສນ ຫານກັນຄົນລະແສນ. ຢູ່ບໍ່ຢູ່ກໍເສຍເງິນເນາະ. ແມ່ນ. ຂອງທຳມະດາ ກະເສຍເງິນຜິດພາດ. ຄົນເຮົາມັນຕ້ອງມີການຜິດພາດຫັ້ນແຫຼະ. ແມ່ນໆ ຄັນບໍ່ມີຄຳວ່າຜິດພາດ ບໍ່ມີຄຳວ່າເປັນບົດຮຽນ. ມັນບໍ່ມີບົດຮຽນ. ແມ່ນ ແຕ່ວ່າຄັນຊິວ່າ FC ກໍເຂົາເວົ້າ ເຂົາກໍບໍ່ໄດ້ວ່າຫຍັງ. ບໍ່ໄດ້ວ່າຫຍັງ ເພິ່ນກໍແບບວ່າ ແຕ່ວ່າຄືເພິ່ນ ແຕ່ວ່າຄ້າຍໆຄືເພິ່ນແນະນຳຫັ້ນນະ ເພິ່ນວ່າ ແມ່ນ ຄັນປະຕູບານດຽວນີ້ບໍ່ງາມ ບໍ່ງາມເດ້ ປະຕູຄີກບໍ່ງາມ ບໍ່ງາມ ເພິ່ນວ່າ ກໍແມ່ນແລ້ວເນາະ ປະຕູດຽວມັນບໍ່ງາມຫັ້ນນະ ກໍເລີຍ ພໍດີເຮົາກໍໄປເຊັກນຳແມ່ ແມ່ນ ແມ່ຜູ້ຝາກເງິນໃຫ້ ແລະ ແມ່ໃໝ່ ພໍ່ເອັນດີ ເຮົາກໍເຊັກວ່າ ແມ່ກໍວ່າກໍຖືກແລ້ວ ອັນນັ້ນ ແມ່ກໍສັ່ງແບບນັ້ນ ແຕ່ວ່າເຮົາສັ່ງຕ່າງນະ ເຮົາກໍເລີຍ ເອົ້າ ປ່ຽນຊະ ຕອນນີ້ຍັງທັນຢູ່. ແມ່ນ ຕອນນີ້ຍັງທັນ ເພາະວ່າ ແມ່ນ ຍັງບໍ່ທັນໄດ້ເຮັດຫຍັງຫັ້ນນະ. ໄມ້ອີ່ຫຍັງບໍ່ທັນໄດ້ຕັດໄດ້ຫຍັງ ກໍຍັງບໍ່ທັນໄດ້ມີການເສຍຫາຍຫຍັງ. ໂດຍ ໂດຍ. ແຕ່ວ່າບ່ອນທີ່ມັນເສຍຫາຍຫັ້ນ ກໍທາງບ່າວເຈັບກັບບ່າວຕູນຮັບຜິດຊອບໄປ ຮັບຜິດຊອບເລີຍ ຄົນລະເຄິ່ງ. ແມ່ນ ເພາະວ່າສອງຄົນແຫຼະ ຕອນຮັບທຳອິດກໍສອງຄົນ ແມ່ນ ເຮັດທຳອິດເດ້ ທີມງານອື່ນກໍເຂົາມອບໃຫ້ເຮົາແລ້ວເດ້. ແມ່ນ ເພາະວ່າເຮົາຮັບຜິດຊອບດ້ານນີ້ ແມ່ນ ຮັບຜິດຊອບດ້ານໄມ້ວົງກົບ ແລ້ວກະໄມ້ ບານ. ແມ່ນໆ. ເຮົາກໍຕ້ອງຮັບຜິດຊອບຂອງເຮົາ. ແມ່ນ ຕົວຢ່າງທີມງານນີ້ບໍ່ກ່ຽວ ຕົວຢ່າງວ່າ ທີມງານບໍ່ກ່ຽວ ຫຼື ວ່າ FC ນີ້ຢາກເວົ້າ ຢາກວ່າຫຍັງວ່າສອງຄົນໄດ້ ແຕ່ວ່າ ແມ່ນ ບໍ່ໃຫ້ກ່ຽວທາງ ຄື FC ເດ້ ຖ້າແບບວ່າຜູ້ໃດແບບວ່າສົມມຸດວ່າຢາກເວົ້າຫັ້ນນະ ກໍບໍ່ຕ້ອງໄປເວົ້າ ຊ່ອງທີມງານ. ແມ່ນ. ສົມມຸດຊ່ອງອ້າຍນົງບໍ່ ຊ່ອງບ່າວໂກ້ບໍ່ ບໍ່ຕ້ອງເວົ້າ ມາເວົ້າຊ່ອງບ່າວເຈັບບ່າວຕູນເລີຍ ເພາະວ່າເຮົາເປັນຄົນຜິດພາດຫັ້ນນະ ແນວນັ້ນ. ແຕ່ວ່າຄັນເຮົາບໍ່ໄດ້ບອກຜິດພາດຢູ່ນີ້ FC ກໍຄົງຊິບໍ່ຮູ້. ແມ່ນ. ແຕ່ວ່າເຮົາກໍຢາກບອກຫັ້ນນະ ຄວາມຜິດພາດຂອງເຮົາຫັ້ນນະ ຊີ້ແຈງ ຈັກໜ້ອຍ ຊີ້ແຈງ ຈັກໜ້ອຍວ່າ ເອົ້າ ໄປສັ່ງຕອນນັ້ນຄືວ່າປະຕູຄີກ ບັດແລ້ວມັນຄືປະຕູຄູ່ ເຮັດປ່ຽນກັນຕອນໃດ ຄືບໍ່ເຫັນຊີ້ແຈງຊີ້ນະ. ແມ່ນ. ເຮົາກໍຕ້ອງໄດ້ຊີ້ແຈງ. ຄົນທີ່ຮູ້ອີ່ຫຼີຫຼອກອັນໜຶ່ງກໍຜູ້ໃຫຍ່ໃຈດີ ຊ່າງ ແລ້ວກໍທີມງານສອງຄົນ. ແມ່ນ. ຜູ້ຮູ້ດີນະ. ຄັນເຮົາບໍ່ຊີ້ແຈງກໍບໍ່ມີໃຜຮູ້ດອກ ແລ້ວກໍໂທຫາອ້າຍບ່າວນົງ. ຄັນຄົນຊິຮູ້ກໍປະມານນີ້ແຫຼະ ບ່າວໂກ້ບໍ່ຮູ້ ໂອ້ ຄິດວ່າປະມານນີ້ແຫຼະພີ່ນ້ອງ. ແຕ່ວ່າສົມຄວນ ໂອເຄ ຂອບໃຈຫຼາຍໆ ບ່າວຕູນ. ໂດຍ ໂອເຄ ພີ່ນ້ອງ ຢູ່ກັບນ້ອງເດີມຄືເກົ່າ ກັບຜູ້ບ່າວຄົນຫຼໍ່ ພີ່ນ້ອງເນາະ ຫຼໍ່ສຸດໃນ ລາວໃຕ້ ສາຍບຸນລາວໃຕ້ ພີ່ນ້ອງເນາະ. ບ່າວເຈັບຮູ້ສຶກວ່າບໍ່ຫຼໍ່ເລີຍ ພີ່ນ້ອງ ແຕ່ວ່ານ້ອງເດີມກໍດີໃຈໜ້ອຍໜຶ່ງ. ບໍ່ ເອົາ ຊິຖາມຕົງໆເລີຍ FC ໃຫ້ FC ເລືອກເລີຍລະຫວ່າງທີມງານລາວໃຕ້ເຮົາຈັກຄົນ ສີ່ຄົນເນາະ ສີ່ຄົນ ເລືອກເລີຍ ຜູ້ໃດຫຼໍ່. ໂອ້ຍ ຫຍອກເດີ ຫຍອກເດີ ແຊວໆ ແຊວໆ. ໂອເຄ ໂອເຄ ກໍປະມານນີ້ພີ່ນ້ອງ ເພາະວ່າກໍບໍ່ມີຫຍັງຫຼາຍ ມື້ນີ້ກໍມາອັບເດດ ຊື້ປາໃຫ້ນ້ອງແດ່ ແລ້ວກໍ ຂໍອະນຸຍາດບໍ່ເຈັບ ເອົານະ ຊື້ປາ ແລ້ວກໍອັບເດດເຮືອນ ແລ້ວກໍແກ້ໄຂຂໍ້ຜິດພາດພີ່ນ້ອງ ຕາມ FC ເຂົາຂໍມາພີ່ນ້ອງເນາະ ເພາະວ່າປະຕູເຂົາວ່າບໍ່ຢາກງາມປານໃດ ຄັນແບບນັ້ນນະນະ. ພໍດີເຮົາກໍຮູ້ສຶກວ່າ ໂອ້ ເຮົາສ້າງຜິດ ບັດໂທຫາຜູ້ໃຫຍ່ໃຈດີຫັ້ນແຫຼະ ແມ່ໃໝ່ກໍພໍເຫັນດີ ແມ່ກໍວ່າ ເອົ້າ ລູກສັ່ງຜິດເດ້ ເຮົາກໍເລີຍປ່ຽນໄປ ເຮົາກໍເລີຍໃຫ້ຄ່ານ້ອງເພິ່ນມາສົ່ງໄມ້ເມື່ອກີ້ ຄົນລະ 100,000 ເນາະ ຄົນລະ 100,000 ກີບ ຄົນລະ 100,000 ກີບ ເຮົາຮັບຜິດຊອບເອງ. ທາງອ້າຍບ່າວອານົງ ຫຼືວ່າບ່າວໂກ້ນີ້ບໍ່ກ່ຽວເລີຍ ເພາະວ່າເພິ່ນກໍມອບໃຫ້ທີມງານເຮົາຈັດການເລື່ອງນີ້ ແມ່ນບໍ່? ຄົນລະໜ້າທີ່ວ່າຊັ້ນ ຄົນລະໜ້າທີ່ ໜ້າທີ່ເຮົາແມ່ນວົງກົບ ແມ່ນ ມີຫຍັງກໍເຮົາຜິດພາດ ຮັບຜິດຊອບເອງ. ຕົວຢ່າງວ່າເປັນນີ້ເປັນນັ້ນ ເຮົາຮັບຜິດຊອບທຸກຢ່າງ ເພາະວ່າເຮົາຮັບແລ້ວນະ ແມ່ນ ທຸກຢ່າງ. ຕົວຢ່າງວ່າມັນງາມມັນດີ ເຮົາກໍ ເຮົານີ້ແຫຼະ ແມ່ນ ແລ້ວເຮົາກໍໄດ້ຮັບຄຳຊົມ ແມ່ນໆ ເຮົາກໍໃຫ້ຄຳຊົມ ຄັນມັນຂີ້ຮ້າຍ ເຮົາກໍຖືກ ຖືກດ່າ ຖືກດ່າ ຍອມຮັບເລີຍຕົວນີ້ເນາະ. ໂອເຄ ມີແຕ່ວ່າປະມານນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແລະກໍ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈນ້ອງເດີມ ແລະກໍບ່າວເຈັບ ກັບບ່າວຕູນເນາະ. ໂດຍ ຈັ່ງໃດ ໂດຍ ໂດຍ ກໍຂໍໃຫ້ຜູ້ໃຫຍ່ໃຈດີ ຫຼືວ່າ FC ທຸກໆທ່ານ ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງນະ ອາຍຸໝັ້ນຂວັນຍືນ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຄູ່ສູ່ຄົນເດີເນາະ. ຂໍອະນຸຍາດຈົບຄລິບກ່ອນພີ່ນ້ອງເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ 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 ບ່າວຕູນ ສະບາຍດີ ບາຍບາຍ ບາຍບາຍ ໂອເຄ.